ສະບາຍດີ ຍິນດີຕ້ອນຮັບເຂົ້າສູ່ສັກດາ Channel. ມື້ນີ້ເຮົາຢູ່ຍົມມະລາດເນາະ ຢູ່ແຄມທີ່ພັກພະນັກງານແຫ່ງໜຶ່ງຂອງໂຮງງານໄຟຟ້າ. ພວກເຮົາກຳລັງຊິເດີນທາງໄປແຄມປິງຢູ່ທ່າລ້າງ. ມີໄກ ບໍ່ແມ່ນໄກ ເຈົ້າຂອງລົດ ອີເຖິກ ມີເອື້ອຍ ເອື້ອຍຕິກ ເອື້ອຍຕິກຄົນງາມ Miss Purple ແລະ ມີໂນ. ກ່ອນເຮົາຈະໄປ ພວກເຮົາກໍກຽມພ້ອມອຸປະກອນເລັກໆນ້ອຍໆ ເພື່ອເປັນກຳລັງເສີມໃນການຫຼຸດຜ່ອນຄ່າໃຊ້ຈ່າຍຢູ່ທີ່ຮ້ານອາຫານເນາະ ໜ້ອຍໜຶ່ງ. ສຳລັບເສັ້ນທາງການເດີນທາງທີ່ຈະໄປທ່າລ້າງ ແມ່ນເຮົາສາມາດເດີນທາງໂດຍການໃຊ້ເສັ້ນທາງໝາຍເລກ 1E ເຊິ່ງຈະເປັນເສັ້ນທາງທີ່ຈະເຊື່ອມຕໍ່ລະຫວ່າງທ່າແຂກ, ມະຫາໄຊ, ເມືອງຍົມມະລາດ, ເມືອງນາກາຍ, ເມືອງຄຳເກີດ ແຂວງບໍລິຄຳໄຊ ແລ້ວກະຈຶ່ງຈະເປັນເສັ້ນທາງໄປສູ່ຊາຍແດນຫວຽດນາມ. ຕາມເສັ້ນທາງການເດີນທາງຈາກນາກາຍໄປສູ່ທ່າລ້າງ ເຮົາກໍຈະພົບເຫັນບັນດາໝູ່ບ້ານຈັດສັນຕ່າງໆ ເຊິ່ງນະຕອນນີ້ທີ່ເຮົາເຫັນຢູ່ກໍຄືບ້ານນ້ຳນຽນ ເມືອງນາກາຍ ແຂວງຄຳມ່ວນ. A few moments later. ຕອນນີ້ເຮົາມາຮອດທ່າລ້າງເປັນທີ່ຮຽບຮ້ອຍແລ້ວ ແຕ່ສິ່ງທີ່ເຊີໄພຣສ໌ກວ່າກໍຄື ບໍ່ມີບ່ອນນອນ ບໍ່ມີເຕັນ ບໍ່ມີເຕັນນອນ. ເຂົາເຈົ້າເອົາເຕັນໄປເບິດແລ້ວວ່າຊັ້ນ. ດຽວເຮົາເບິ່ງວ່າເຮົາຊິໄດ້ນອນຢູ່ໃສ. ແຕ່ວ່າເຮົາມີທາງເລືອກຢູ່ຕອນນີ້ ແມ່ນມີໂພສີທ່າລ້າງນີ້ບ່ອນໜຶ່ງເນາະ ແລະ ອີກບ່ອນໜຶ່ງແມ່ນໄພທູນນີ້ ມີສອງເຈົ້າ. ເຊິ່ງວ່າດຽວເຮົາໄປເບິ່ງນຳກັນວ່າເຮົາຊິສາມາດເຊົ່າຂອງເຕັນໂຕນີ້ ແລ້ວມານອນຢູ່ນີ້ໄດ້ບໍ່? ເພາະວ່າຂອງອ້າຍໄພທູນນະ ມັນຕ້ອງໄດ້ເຂົ້າໄປນອນຢູ່ໃນ ແຕ່ຖ້າວ່າມາໂພສີທ່າລ້າງ ແມ່ນເຮົາຈະໄດ້ນອນຢູ່ແຄມນ້ຳແທ້ໆ. ດຽວເຮົາໄປຖາມເຂົາເຈົ້າເບິ່ງ. ເບິ່ງຄວາມໂຊກຮ້າຍທີ່ວ່າເຮົາບໍ່ມີບ່ອນນອນຈາກຮ້ານໂພສີທ່າລ້າງ. ເຮົາມີຄວາມໂຊກດີວ່າມີເຮືອນຂ້າງໆ ເຫັນຕູບນີ້ເນາະ ຕູບນີ້ ແລ້ວຂ້ອຍລະຖາມພວກນີ້ວ່າເຮົາຊິມານອນຢູ່ນີ້ບໍ່ ກໍເລີຍວ່າເຂົ້າໄປຖາມທາງຮ້ານເຂົາເຈົ້າ ທາງເຮືອນເຂົາເຈົ້າ ເພື່ອວ່າຊິຢາກຂໍເຊົ່ານອນ ແລ້ວເຂົາບອກວ່າຂ້ອຍມີເຕັນໃຫ້ເຊົ່າຢູ່ວ່າຊັ້ນ ກໍເລີຍວ່າເຊົ່າເຕັນ. ຕອນນີ້ເຂົາເຈົ້າກຳລັງ ຕອນນີ້ເນາະ ເຂົາເຈົ້າກຳລັງຈັດສະຖານທີ່ໃຫ້ເຮົາຢູ່ ດຽວເຮົາຊິນອນຢູ່ນີ້. ບັງເອີນວ່າເຂົາເຈົ້າກໍມີສາມເຕັນພໍດີ ກໍເລີຍວ່າພວກເຮົາມາຢູ່ສີ່ຄົນ ກໍເລີຍໄດ້ສາມເຕັນ ພໍດີເໝາະສົມພໍດີ. few moments later. ແໝ ໃນທີ່ສຸດເຮົາກໍໄດ້ເຕັນນອນແລ້ວ. ນີ້ຄືເຕັນນອນຂອງພວກເຮົາເນາະ ຮຽບຮ້ອຍ ໄດ້ສາມເຕັນພໍດີ. ຈີ່ມັນ ວ່າຊິກິນມັນແຊບໆ ເປັນຖ່ານ ເປັນຖ່ານດຳຄືຫຼືເລີຍ. ມັນສຸກແລ້ວ. ລອງບີບເບິ່ງດູ. ສຸກ ມັນບໍ່ສຸກ. ເຮົາຈະມາເບິ່ງນຳກັນເນາະ. ໄດ້ຢູ່ໃດ໋. ໄດ້ຢູ່. ທາງນອກພຸ້ນໃດ໋ ທາງນອກພຸ້ນໃດ໋ນະ ໄດ້ຢູ່. ໂອເຄ ມັນ. A few moments later. ຕອນນີ້ເຮົານອນຢູ່ກາງເຕັນ ເຕັນທາງຂ້າງ ເຕັນນີ້ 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 ເຮົານອນເປັນຄູ່ ເຕັນນັ້ນ ເຂົາກໍນອນເປັນຄູ່ ເຕັນກູນອນຄົນດຽວ. ດຽວ ຂໍປິດຄລິບຂອງມື້ນີ້ ແລງມື້ນີ້ແມ່ນຕອນນີ້ເນາະ ແລ້ວມື້ອື່ນເຊົ້າເຮົາເຈີກັນຕອນຕາເວັນຕົກ. ດຽວມື້ອື່ນດຽວເຮົາເຈີກັນຕາເວັນຂຶ້ນເນາະ ບໍ່ແມ່ນຕາເວັນຕົກ. ໂອເຄ ເຈີກັນມື້ອື່ນເຊົ້າ ບາຍບາຍ ນອນກ່ອນ ຢາກນອນ. ສະບາຍດີຕອນເຊົ້າຂອງມື້ໃໝ່ເນາະ ຕອນນີ້ແມ່ນເວລາປະມານ 6 ໂມງເຄິ່ງ ເຮົາລຸກຂຶ້ນມາເບິ່ງຕາເວັນຂຶ້ນ ແຕ່ຕາເວັນຍັງບໍ່ຂຶ້ນເທື່ອ ກຳລັງຮຸມໆຢູ່ ຮຸມໆຢູ່. ນອນແດ່ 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 ໃສ່ເບິ່ງກູດູ ນະ ຮຸມໆ ກຳລັງ ດຽວຊິຕັ້ງກ້ອງໄວ້ກ່ອນ. ສະຫຼຸບຄ່າໃຊ້ຈ່າຍທັງໝົດຕົກຢູ່ 344,000 ກີບ. ຄ່າເຕັນເຮົາເຊົ່າຂອງເຮືອນທາງຂ້າງແມ່ນ 180,000 ກີບເນາະ. ເຕັນນ້ອຍ 50,000 ສອງເຕັນ, ເຕັນໃຫຍ່ 80,000 ກີບ ແລະ ມາເສຍໃຫ້ກັບໂພສີທ່າລັງອີກ ຄ່າອາຫານ 100,000 ກີບກັບ 104,000 ກີບເນາະ. ແລ້ວເຮົາຈ່າຍຄ່າສະຖານທີ່ອີກຕື່ມ 60,000 ກີບ. ຄ່າໃຊ້ຈ່າຍປະມານນີ້. ໂອເຄ ເຈີກັນ ດຽວເຮົາໄປກ່ອນ. ບາຍບາຍ.